ກັບມາທີ່ເວທີມວຍຊົ່ວຄາວ ບ້ານບຶງຂະຫຍອງ ພະແນກສຶກສາກິລານະຄອນຫຼວງ. ເບິ່ງຄືນພາບຊ້າ ວາງແຂ້ງ ໂອ້ ຫຼຸດໄປ. ດີແຕ່ວ່າໂຕ້ຄືນມາບໍ່ຈັງບໍ່ເນັ້ນປານໃດ ສຳລັບທາງດ້ານນຳໄຊ. ມາຕິດຕາມຊົມຍົກທີ 2 ເກມຍົກທີ 2 ເປັນຈັ່ງໃດ? ມວຍຄູ່ 2 ນ້ຳໜັກ 50 ກິໂລ ເພັດເລົາງາມ ບັນຊາເດດ ຈາກ ສປປ ລາວ ພົບກັບນຳໄຊຈາກປະເທດໄທ. ມຸມແດງ ໝັດໜຶ່ງສອງ ວາງແຂ້ງຂວາ ໂຕ້ຄືນດ້ວຍແຂ້ງຂວາຄືກັນສຳລັບນຳໄຊ. ບໍ່ຍອມຕິດໜີ້ສຳລັບນຳໄຊ ໃຫ້ແຂ້ງຄືນແຂ້ງ ໃຫ້ໝັດຄືນໝັດ. ສາຍຕາຈົດຈ້ອງ ສາຍຕານີ້ເອົາເລື່ອງເລີຍສຳລັບນຳໄຊຈາກປະເທດໄທ. ເບິ່ງວ່າທາງດ້ານເຈົ້າບ້ານເຈົ້າພາບ ເພັດເລົາງາມ ແຂວງສາລະວັນ ສປປ ລາວ ເອົາແນວໃດ? ວາງແຂ້ງ ໂອ້ ເຂົ້າດອກນີ້ ໂອ້ ແຂ້ງຂວາງາມອີ່ຫຼີອາຈານ. ເຈົ້າ ກໍຖືວ່າເອົາໃສ່ຄວາມໃຫຍ່ເນາະ ຕ້ອງບຽດຕ້ອງບົດ ເພາະວ່າໄດ້ປຽບຮູບຮ່າງເນາະ ທາງມຸມສີແດງ ນັກມວຍຈາກທາງແຂວງສາລະວັນ ເຕະຂາໄປກ່ອນແລ້ວ ແຕ່ວ່າທາງນຳໄຊກໍຖືວ່າບໍ່ຕື່ນ ຍັງສະບາຍ ປະສົບການເຫຼືອເຟືອເນາະ ກໍຖືວ່າທາງມຸມສີຟ້າ ຖືວ່າຈາກທາງຄ້າຍມວຍ ສ ກຸລະວົງ ໜຶ່ງສອງ ແຂ້ງຊ້າຍ ໂອ້ໂຫ ດອກນີ້ເຂົ້າເຕັມໆ ອຸ້ຍ ເກືອບໄປອີກແລ້ວ. ນຳໄຊຖືວ່າມາຕຽມຕົວມາດີ ກ່ອນຈະມາຊົກຖືວ່າມາປັກຫຼັກເກັບຕົວຝຶກຊ້ອມຢູ່ຄ້າຍ ສ ກຸລະວົງ ດົນເຕີບ ແລະ ຂຶ້ນເວທີຖືວ່າມາດ້ວຍຄວາມໝັ້ນໃຈສຳລັບທາງດ້ານທີມ ສຳລັບນັກມວຍຜູ້ມາຢາມ. ເບິ່ງທາງດ້ານເຈົ້າພາບ ເຈົ້າບ້ານວາງແຂ້ງຕ້ອນຮັບ ອ້າວ ໄດ້ມາຄົນລະດອກ. ໂອ້ ບໍ່ຍອມຕິດໜີ້ສຳລັບນຳໄຊຈາກປະເທດໄທ ມາຈາກກຸງເທບມະຫານະຄອນຈາກປະເທດໄທ. ສ່ວນທາງດ້ານມຸມແດງເຈົ້າພາບ ເພັດເລົາງາມ ແຂວງສາລະວັນຈາກ ສປປ ລາວ ວາງແຂ້ງຍັງບໍ່ຊັດເຈນ ຕ່າງຝ່າຍຕ່າງເນັ້ນອາວຸດ ແນ່ນອນຈຶ່ງຄ່ອຍອອກ ແນ່ແລ້ວຈຶ່ງຄ່ອຍຍິງ. ຕັ້ງຫຼັກ ຫາຈັງຫວະ ຫາໂອກາດເຂົ້າຢູ່ສຳລັບທາງດ້ານເພັດເລົາງາມ. ມຸມແດງວາງແຂ້ງ ຕິດກາດ ຕິດບັງ ໝັດ ໂອ້ຍ ມາເປັນຊຸດເລີຍ ຖ້າມາສຳລັບທາງດ້ານນຳໄຊ ໝັດອອກແຂ້ງຊ້າຍໜຶ່ງສອງ ແລ້ວກໍໝັດຕາມມາດ້ວຍ ຖືວ່າເປັນສູດສຳເລັດ. ເວລາເສັ້ນທາງຍັງຍາວໄກອາຈານ. ເຈົ້າ ມາກໍຍົກທີ 2 ເທົ່ານັ້ນ. ເບິ່ງວ່າການແກ້ເກມຂອງທາງທີມງານທັງຄູ່ທັງສອງຝ່າຍ ຈະແກ້ເກມກັນແບບໃດ ໂດຍສະເພາະທາງເພັດເລົາງາມ ນັກມວຍຈາກແຂວງສາລະວັນ ໄດ້ປຽບຄວາມໃຫຍ່ຄວາມໜາ ແຕ່ວ່າຕ້ອງອອກອາວຸດ. ໜຶ່ງສອງ ແຂ້ງຊ້າຍມາອີກແລ້ວ ທາງນຳໄຊ ຫຼືວ່ານັກມວຍເນາະ ຈະເປັນມວຍລາວ ມວຍໄທເນາະ ປັດຈຸບັນນີ້ແຂ່ງຂັນກັນໄດ້ແບບສະບາຍ ເບິດຍົກພໍດີ. ເອົາໄປພັກສາກ່ອນບຶດໜຶ່ງທ່ານຜູ້ຊົມ.